ສະບາຍດີ, ມື້ນີ້ເຮົາລະມາສອນວິທີການຜ່າມະພ້າວແບບມີໃຊ້ພ້າໃຊ້ມີດເນາະ, ໃຊ້ທຳມະຊາດແບບສິ່ງແວດລ້ອມຂ້າງໂຕເຮົາທີ່ເຮົາຫາມາໄດ້, ຊຶ່ງມັນກະເປັນໄມ້ໄຜ່. ກ່ອນອື່ນໝົດເຮົາກະຕ້ອງເຈາະກິນນ້ຳມັນກ່ອນ. ທັງຫອມທັງຫວານ. ເອົາຊີມເບິ່ງ. ດຽວເຮົາກະມາຜ່າກິນເນາະບາດນີ້. ຫຼັງຈາກທີ່ເຮົາກິນນ້ຳມັນເບິດແລ້ວ ເຮົາກະເອົາມາທຸບ ເພື່ອຈະກິນຕອນມັນ. ຫຼັງຈາກທີ່ເຮົາທຸບມາແລ້ວ ເຮົາກະເອົາມາແກະອອກ. ແກະອອກມາແລ້ວມັນກະໜ້າຕາແບບນີ້. ຮັບປະທານໄດ້ເລີຍ. ຊີມເບິ່ງກ່ອນ ຊີມວ່າແຊບແທ້. ຈົ່ງໄວ້ຂ້າງໜຶ່ງເດີ ດິດເດີ ຍັງຢາວມືພຸດນະ. ເປັນຈັ່ງໃດພໍ່ແມ່ພີ່ນ້ອງ ວິທີການຜ່າມະພ້າວແບບມີໃຊ້ພ້າໃຊ້ມີດຂອງເຮົາ? ຖ້າມັນຄັກ ສາມາດນຳໃຊ້ໄດ້ອີ່ຫຼີ ກະກົດໄລກົດແຊໃຫ້ກັນແດ່ເດີ. ເອົາແບບນີ້ນ້ອງ ກະແຊບອີ່ຫຼີ. ເບິ່ງ ໄປຈີກເອົາກ່ອນນີ້. ອັນນີ້ກູມີໄດ້ກິນເດ້ກູ. ເບິ່ງອາເລັກ ຢ່າຈັບ. ມຶງກິນຜູ້ດຽວບໍ? ມີຄົນກິນນຳບໍ? ຢ່າສຸດຍອດ. ຍັງໄງກະໄດ້ກິນສອງຄົນ. ກິນຜູ້ດຽວ. ກິນແບບນີ້ໝູ່ກິນນຳ. ບັດຄະລໍໄປ. ແຊບ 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 ໂຄດແຊບອີ່ຫຼີ. ເບິດເກງເລີຍເນາະ. ຫຼັງຈາກທີ່ເຮົາກິນແລ້ວ ກາບມັນ ເຮົາກະດຶກຖິ້ມ. ຖ້າເຮົາມີຈະດຶກຖິ້ມ ກະເຮົາກະໃຊ້ເຮັດໝວກກະໄດ້. ຄືກັນກັບໝວກເວດເລີຍ ເວດຂາຍເຂົ້າຈີ່ຫັ້ນນະ. ເອົາເສິກຫອຍ. ອັນນີ້ກະຄືໜູທົດລອງເນາະ. ໜູທົດລອງ. ໜູທົດລອງແລ້ວໂຕນີ້ເນາະ. ຖ້າມັນມີຄັກກະຊື້ອີກຊັ້ນໜຶ່ງ ກະລອງເບິ່ງວ່າມັນລະຄັກຢູ່ບໍ່. ນັ້ນ ຕົບນີ້ມີໄດ້ເປັນເພີຕົບ ກຳລັງມີເພງມາເລີຍ ພໍ່ໂຫ ນັ້ນ ແປະ. ປິດຄລິບ ປິດຄລິບ.